ນ້ອງສອງຄົນເພິ່ນກຳລັງຫາປາ. ຕ້ອງໄດ້ເຂຍ່າແບບໝູນໄປໝູນມາ. ນີ້ຄືໝາກຕາປາທຸກຄົນ. ເອົາໆ ນ້ອງ ພໍໄດ້ກິນຢູ່ທຸກຄົນນະ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງທຸກຄົນເອີຍ 14 ໂມງກັບ 27 ນາທີ ກໍບໍ່ໄດ້ຕອນແລງປານໃດນະ. ທຸກຄົນເອີຍ ຕອນນີ້ທຸກຄົນໜ້າຈະຄຸ້ນເຄີຍ ເຄີຍເຫັນຈຸດນີ້ນະທຸກຄົນ ມັນເປັນແກ້ງທ່າເມະທຸກຄົນເອີຍນະ. ຕອນນີ້ອ້າຍເຄຈະໄດ້ພາທຸກຄົນໄປຮັບຊົມວິຖີຊີວິດສາວນ້ອຍບ້ານປ່າ ຫາຢູ່ຫາກິນນະ ແລະອີກຢ່າງກໍຈະຖືເຂົ້າຖືນ້ຳ. ຮະ? ບໍ່ ດອກບັງກູນເຈະໆ ໃນເຕົາແຜນແນວປະດອກ. ມີນ້ອງສອງຄົນຄືເກົ່າທຸກຄົນ. ໂອ້ຍ ຄັກ ເຂົາເຈົ້າເຮັດທາງຢູ່ນີ້ນະ. ນ້ອງແອນະທຸກຄົນ ເປັນນ້ອງແອສາວງາມປະຈຳໝູ່ບ້ານ ຫ້າຫຼັງຄາເຮືອນ. ຕອນນີ້ຈະໄດ້ພາທຸກຄົນໄປເບິ່ງນະ. ອຸ້ຍ ໂອ້ຍ ໂອ້ຍ ບ່າວສາລີເພິ່ນກຳລັງຊິຫາຈີບ ບ່າວສາລີຈີບສາວເກັ່ງນະທຸກຄົນນະ. ຕອນນີ້ນ້ອງເພິ່ນກຳລັງກະກຽມ. ໂອ້ຍ ທຸກຄົນເອີຍ ລົມຕະຫຼອດ. ໂອ້ຍ ລົມອີກແລ້ວ. ກະຢ່າງ ກະຢ່າງຄືເພື່ອແນະ ແນະຕະເຫາະອາກາ. ອ້າຍເຄຊິພາຍກະຢ່າງນະ. ເອົາ ທຸກຄົນເອີຍນະ ອ້າຍເຄມາສຸດກ່ອນກະຖືວ່ານ້ຳກະອາດຈະໃສໆແດ່ໜ້ອຍໜຶ່ງທຸກຄົນເອີຍ ແຕ່ວ່າຕອນນີ້ນະ ນ້ຳເລີ່ມຂຸ້ນແລ້ວທຸກຄົນ. ອ້າຍເຄຈະພາທຸກຄົນໄປເບິ່ງວ່າມີປາກວ່າເກົ່າບໍ່ ຫຼືວ່າອີ່ຫຍັງ. ເອີຍ ອະຍະ ບາດນີ້ ຜູ້ສາວງາມ ໄກບໍ່? ຕັນເຕີງປະນາໄຮລະຈື່ລື ມານຳ ມານຳເລີຍກະຢ່າງ ເອີ ແກລງກິຄືຢູ່. ອໍ ເອົາ ເອົາ ໂອ້ ສຸດຍອດອາຫານ ສຸດຍອດຄືເກົ່າຄືເດີມ ເຮົາກິນດິບຄືເກົ່າເດ້ບາດນີ້. ອ້າຍເຄມາທ່ຽວນີ້ຈົນບໍ່ຢາກຈື່ນ້ອງເພິ່ນ ເພາະວ່າບໍ່ໄດ້ເຫັນກັນຫຼາຍມື້ນະ. ໄປແຕ່ກ່ອນເມື່ອຍ ແອກູດັງຢູ່ ຊິເຂົ້າຢູ່ແອ ເມື່ອຍ ກູໄປແຕ່ກ່ອນ ແປງໜ້າເກີນ ແປງລ່າງ ອີນີ້ກູໄປແຕ່ກ່ອນ ຄົງຄືຕົວນີ້ສະບາວ ເຂົາກໍສະເລ ຄົນເກົ່ານະ ງາມ ງາມຫຼາຍ ສາວລາວບ້ານປ່າ ຫາຢູ່ຫາກິນນະ. ສາລີກຳລັງທັກຖາມເອື້ອຍເພິ່ນ ເອື້ອຍເພິ່ນກໍສອນກຸ້ງສອນຫຍັງນີ້ແຫຼະທຸກຄົນ. ອ້າວ ຕອນນີ້ນະ ນ້ອງສອງຄົນເພິ່ນກຳລັງຫາປາ ສ່ວນອ້າຍເຄກັບບ່າວສາລີກຳລັງນັ່ງອາບນ້ຳ ເພາະວ່າອ້າຍເຄມາແຕ່ມາຕັດຟືນທຸກຄົນ ຄືເກົ່າຫັ້ນແຫຼະນະ. ວິດີໂອນີ້ກະຕໍ່ວິດີໂອກ່ອນທຸກຄົນເອີຍນະ ມາຫາຢູ່ຫາກິນກັບນ້ອງເພິ່ນຄືເກົ່າ. ນ້ອງເພິ່ນກະກຳລັງສອນກຸ້ງສອນປານະ. ເອີຍ ນ້ຳກະຊິຂຸ້ນໆແດ່ໜ້ອຍໜຶ່ງ. ຕອນນີ້ກະອ້າຍເຄບໍ່ໄດ້ອາບນ້ຳສອງມື້ ກໍເລີຍຊິມາອາບນ້ຳຢູ່ນີ້ທຸກຄົນ. ແກ້ງນີ້ເປັນແກ້ງທີ່ມ່ວນທີ່ສຸດ ແຕ່ວ່າເສຍດາຍທີ່ຕອນລຸກນ້ອຍໆຫຼາຍນະ ເພາະວ່າເຮົາຊິນັ່ງຫຼິ້ນຢູ່ນີ້ກໍມັນກໍຍາກທຸກຄົນນະ. ຖ້າມັນເປັນໂດນມີຫີນນ້ອຍໆນະ ມີແຮ່ມີຫຍັງຄັກທຸກຄົນເລີຍ ຄັກກວ່ານີ້. ແຕ່ວ່າອັນນີ້ນະຄັກຢູ່ແລ້ວ ຫາປູຫາປາງ່າຍ ໄດ້ທຸກຄົນເດ້ ໝູ່ບ້ານເຂົາເຈົ້ານີ້ ເພາະວ່າເຂົາເຈົ້າຫາກິນແບບສຸພາບນະ ຫາກິນແບບທຳມະຊາດຄືເກົ່າຄືເດີມ ໃສ່ແຮ່ໃສ່ໝອງ ໃສ່ເບັດໃສ່ຫຍັງທຸກຄົນນະ. ແຕ່ວ່າມັນບໍ່ຄືໝູ່ບ້ານອ້າຍເຄ ຫາໄປທຸກທີ່ທຸກນັ້ນທຸກນີ້ມັນບໍ່ໄດ້ທຸກຄົນເດ້ນະ. ທາງພຸ້ນກໍຈະຄຶ້ມໆຢູ່ໃດ໋ ບັນຍາກາດມັນທຳທ່າຄືຝົນຊິຕົກທຸກຄົນນະ. ສາວລີກຳລັງ ເຮົາອາບນ້ຳແລ້ວຮູ້ສຶກອາດຈະອົບອຸ່ນ ໂອ້ຍ ບໍ່ແມ່ນດອກ ເຢັນ ຮູ້ສຶກສະບາຍກວ່າເກົ່າທຸກຄົນ. ເຮົາບໍ່ໄດ້ອາບນ້ຳມື້ກີ້ກໍຖືວ່າອຶດອັດຫຼາຍຢູ່ທຸກຄົນເລີຍ ແຕ່ວ່າອັນນີ້ນະ ໄຄໆແດ່. ເອີຍ ຖືກເບິ່ງໄກບໍ່? ວ້າວ ອາກາດຕະຫຼົກ ປາເປົາ ລະວັງມັນກັດເດີ ປາເປົາ. ໂອ້ຍ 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 ເນາະ ອະຍະ ທຸກຄົນເອີຍ ຕັ້ງແຕ່ເດີມນີ້ ມັນບໍ່ໄດ້ເດ້. ໄດ້ແລ້ວ ໄດ້ແລ້ວທຸກຄົນເອີຍ ນະ. ນີ້ແຫຼະທຸກຄົນເອີຍ ມັນເປັນວິຖີຊີວິດການຫາຢູ່ຫາກິນຂອງສາວນ້ອຍບ້ານປ່າ ຫຼືວ່າສາວລາວບ້ານປ່ານີ້ນະ ແບບນີ້ແຫຼະເຂົາເຈົ້າຫາຢູ່ຫາກິນ. ໂອ້ຍ ຕໍ່ລະໂຕ່ງນີ້ ຕໍ່ລະແຍງຄືໆ ຕົວ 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 ຂະໜາດ. ກຳລັງວິນຍາເທບບໍ່ກີ້ບໍ່ ແຕ່ກ່ອນ ກຳລັງວິນແຫຼະ. ໂອ້ ວູ້ ບໍ່ໝົດບໍ່? ໄດ້ບໍ່? ໂອ້ ໂອ້ ພໍໄດ້ຢູ່ເດ້ ຜ່ານໄປຫຼາຍນາທີທຸກຄົນ. ເຮີ້ຍ ກວນເວລານ້ອງເພິ່ນ. ໄດ້ແຕ່ກ້ອນຫີນ ໄດ້ບໍ່? ໄດ້ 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 ໄດ້. ຄົນຫາກິນມານ ຄົນງາມມັນຕ້ອງຫາກິນກັບມານ. ໂອ້ຍ ໂອ້ ທາງພຸ້ນອີກທີມໜຶ່ງ ເຂົາເຈົ້າກິນເຂົ້າ ມາກິນເຂົ້າຢູ່ເຊ ຮ້ອງວ່າ ເຮົາຕ້ອງເອີ້ນວ່າກິນເຂົ້າປານະ ເຈົ້າກິນເຂົ້າປາທຸກຄົນ. ເອີຍ ສາວສວຍກຳລັງຫາປາ. ນີ້ ບໍ່ມີຫຍັງເລີຍ. ເອີຍ ທຸກຄົນເອີຍ ອາຍະບາດນີ້. ອັນນີ້ຄືທາງເຮືອ ຫຼືວ່າປອງເຮືອເດ້ ເຂົາເຈົ້າໄປຂຶ້ນລົງ ແຕ່ວ່າທາງເຮືອໝູ່ບ້ານເຂົາເຈົ້ານີ້ຍາກທີ່ສຸດເລີຍ ໂດຍສະເພາະຍາມນີ້ທຸກຄົນເອີຍ. ມັນຄົດຢູ່ຈຸດນັ້ນນະ ມັນຄົດຢູ່ຈຸດນັ້ນແຫຼະ ກໍເລີຍຍາກທີ່ສຸດເລີຍ ມັນເຮັດໃຫ້ຍາກ ຕ້ອງແລ່ນລົງມາພີ້ ຕ້ອງແລ່ນອ້ອມໄປພຸ້ນ ພຸ້ນ ມັນຈຶ່ງໄປໄດ້ນະ. ຖ້າວ່າຊື່ກໍງ່າຍທາງເຮືອ ຖ້າວ່າຂຶ້ນນີ້ງ່າຍ ມັນຄົດກໍຂຶ້ນງ່າຍ ສະເພາະທາງເຮືອນະ. ແຕ່ວ່າເວລາລົງນີ້ຍາກທີ່ສຸດເລີຍເດ້ ເຮົາເບກບໍ່ໄດ້ທຸກຄົນນະ. ນີ້ແຫຼະທາງເຮືອເຂົາເຈົ້າ. ເອົາ ສອງສາວກຳລັງທຳງານຫາອາຫານ ເພື່ອຊິໄດ້ກິນເຂົ້າ ກິນເຂົ້າປາ. ຂະເຫຍົາ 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 ຂະເຫຍົາດິນ ແລະກະກ້ອນຫີນ ຕ້ອງໄດ້ຂະເຫຍົາແບບໝູນໄປໝູນມາ. ສອງສາວກໍອາດຈະບໍ່ໄດ້ເຫັນໜ້າຕານ້ອງເພິ່ນທຸກຄົນນະ ກໍເພາະວ່ານ້ອງເພິ່ນໃສ່ກົບກວບໄວ້ນະ. ໂອ້ຍ ນີ້ຄືເບື້ອງຫຼັງສາລີບ້ານນາ ກຳລັງຖ່າຍປາຖ່າຍຫຍັງໃຫ້ທຸກຄົນໄດ້ເບິ່ງ. ໃກ້ເຈ້ໃກ້ ເພື່ອນບໍ່ວິໄລ. ລັງແຫຼະ ລາປອກ. ເອົາ ຊ່ວຍ ຊ່ວຍມາອອກ. ໂອ້ ເອາະເລີຍ ສູນກີບ ບໍ່ມີຫຍັງ. ຜ່ານໄປຫຼາຍນາທີທຸກຄົນເອີຍ. ໂອ້ຍ ຕອນນີ້ກະ ນີ້ແຫຼະ ອາບນ້ຳຢູ່ນີ້ແຫຼະທຸກຄົນ. ເດ້ ໄດ້ຢູ່ໄດ໋ ໄດ້ບໍ່ໄດ້ ໃຫ້ລູກໃຫ້ແຊງກໍໄດ້. ເອີຍ ສອງສາວກຳລັງຫາປາຢູ່ນະ. ອັນນີ້ແຫຼະທຸກຄົນເອີຍ ວິຖີຊີວິດການຫາຢູ່ຫາກິນຂອງເຂົາເຈົ້າ. ຜັກບູແກງເຂົາເຈົ້ານີ້ມີປາຫຼາຍທຸກຄົນ ແຕ່ວ່າມີຂໍ້ເສຍ ມີຫີນນ້ອຍໆ ແຕ່ນີ້ມັນຈະມື່ນໄດ໋ທຸກຄົນ ມັນມີຂີ້ເຖົ້າຫຼາຍ. ຮະ? ໂອເຄ ຊິເປັນຕາກ້ອງໃຫ້ອ້າຍສາລີ ບ່າວສາລີບ້ານນາ ຊິເປັນຕາກ້ອງໃຫ້ເພິ່ນ. ຢູ່ບ້ານເລີຍບໍ່ນີ້? ຢູ່ບ້ານນັ້ນແຫຼະເວີຍ ລະວັງມືມຶງເດີ. ລອງສອນເບິ່ງ. ອ້າຍເຄຕ້ອງບອກເລີຍວ່າເຂົາເຈົ້ານີ້ຫາກິນເກັ່ງທຸກຄົນນະ ນ້ອງເພິ່ນຫາກິນເກັ່ງ. ໂອ້ ນ້ອງແອບ ເອົາ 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 ບາດນີ້ຫາປາທຸກຄົນເອີຍ ທາງນີ້ເດ້. ປ່ຽນທີ່ ເອົາ ເອົາ ເອົາ. ໂອ້ ຮູ້ສຶກໜາວເດ້ທຸກຄົນເອີຍ ອາບນ້ຳໜ້ອຍໜຶ່ງກໍຮູ້ສຶກໜາວ ເພາະວ່າມີລົມນະ ມີລົມພັດມາ. ເອົາ ເຈີໃຄ ແນ່ໆໆ ໂອ້ ໂອ້ ເອົາ ຕົວນີ້ມາ ມາ ມາ ແນ່ ກຸ້ງນ້ອຍເບິ່ງ ກຸ້ງນ້ອຍຕົວນີ້ ເບິ່ງ ໄປເລີຍ ປາຕົວນີ້ ນີ້ ຈັດການເລີຍມຶງ ມາຄົນດຽວ. ໃກ້ ນ້ອງແອມາຕະຫຼອດເລີຍ. ເອົາ ເອົາ ສະໜຸ່ງອະນຸນີ້ຄືລະຢໍເວີນເດ ຈະລະເວຍ ກະໄດຈະລະເວຍໄດ້ນີ້. ຕາເວັນເປາະຕ້ອງກໍ ອັນນີ້ກະໄດ ກະໄດ ກະໄດຈະລະເວຍ ຕ້ອງຕະບິນຕົ້ນເບີນເລີຍເດ້ ກະໄດນີ້ ຫວາຍ ຕາມຄືນີ້ ຕາມຄືຫຼ່ຽມໆ ນີ້ກໍຈະໄດ້ ເບິ່ງວິທີເຍອະລະວາງແຜນການ ແບບສະຫງົບ ສະຫງົບ ການກະເສດ ແສນຊັບ ແສນ ບາງທີປະອະໄລແບບ ບາງທີອະໄລຜິດກົດໝາຍແດ່ ກໍຫຼາຍເດີ້ ປະອະໄລ ລະເບີນຊຸຍ ປະອະໄລທະລຸ ລະຄວາມໝາຍມັນເຍອະຢູ່ ອັນລະເອີດປານໃດກໍເອີດເລີຍ ລະໄປຕັ້ງຊີວິດໃໝ່ກໍເຫຼືອ ຖືໄດ້ຕົວໄທເລີຍ ຄັນແບບໄປຕ່າງປະເທດ ທະລຸໄທນີ້ ເຊື່ອຕະ ມັນຊ່ວຍບໍ່ໄດ້ໝົດ ລະກໍບ່ອນໃດບ່ອນທີ່ເຊື່ອຕະ ມັນຊິຊ່ວຍ ອອດບ່ອນບ້ານນອກນັ້ນ ຕະບັນໄຊ ບັດປະຈຳຕົວ ຕະບັນໄຊ ກໍອອກສະບາຍ ເຊື່ອດິ. ອອດແບບ ຕະບັນເພິ່ງພາໃສ່ແບບເທັກໂນໂລຢີໄປເລີຍ ເບີນເຈົ້າຈາກີ ຕະກະຈຸ ປະອະໄລ ລະສາມາດເສີມສ້າງທີ່ ທຸກຄົນເອີຍນະ ຕອນນີ້ກະໄດ້ຊ້ອນກຸ້ງຊ້ອນປາ ກະຖືວ່າເປັນທີ່ຮຽບຮ້ອຍໄດ້ແລ້ວໄດ໋ທຸກຄົນເອີຍນະ ພໍໄດ້ກິນ. ຕອນນີ້ກະຊິໄດ້ພາທຸກຄົນໄປເບິ່ງວິຖີຊີວິດການກິນເຂົ້າຢູ່ເຊກັບນ້ອງໆເພິ່ນນະ. ນີ້ແຫຼະ ເຂົາເຈົ້າກະໄດ້ຖ້າຢູ່ນັ້ນ ອ້າຍເຄກໍໄປເອົາເຂົ້າ ແລ້ວກະໄປເອົາເຄື່ອງຂອງທີ່ປະໄວ້ບ່ອນນີ້ນະ. ພວກເນີ້ຍມະນາວນະ ຕ້ອງປຸກນ້ອງ. ອັນນີ້ຄືນ້ອງເພິ່ນມາແຕ່ໄປຫາປູຫາປາ. ໃກ້ຫໍຫຍັງ? ຕົງໄກເລີຍ. ເອົາ ເດີມ່ວງຫັ້ນ ເດີມ່ວງ ມ່ວງສາມຊັ້ນ ມ່ວງຮັດສອງ ມ່ວງສາມຊັ້ນ ຮັດສອງ. ນີ້ແຫຼະ ວິຖີຊີວິດຫາຢູ່ຫາກິນຂອງເດັກນ້ອຍໃນຊົນນະບົດທຸກຄົນເລີຍ. ເດັກນ້ອຍຕາດຳໆ ວ້າວ ນີ້ເກີບ ອັນນີ້ເຮືອ ເຮືອເຂົາເຈົ້າເຮັດດ້ວຍໄມ້ເປືອຍ ໄມ້ຫຍັງ ເຂົາເຈົ້າເລື່ອຍ ໂອ້ ເຂົາເຈົ້າເລື່ອຍກົບຄັກແຮງທຸກຄົນນະ. ນີ້ແຫຼະ ເອົາ ຈີ ຈີຕົວະ ຈີຕົວະ. ປະມານນີ້ ຮູ້ຈັກການທຳ ອໍ ທຸກຄົນ ອຸປະກອນໄມ້ພາຍເຮືອ. ການໃຊ້ຊີວິດນະ ການໃຊ້ຊີວິດໃນຊົນນະບົດນີ້ແຫຼະທຸກຄົນ ເບິ່ງເອົາທຸກຄົນເລີຍ ມັນບໍ່ຄືກັບຢູ່ເມືອງທຸກຄົນ. ເດັກນ້ອຍໃນຊົນນະບົດຕ້ອງຮູ້ຈັກທຸກຢ່າງນະ. ນີ້ແຫຼະ ເດັກນ້ອຍສ່ຳນີ້ກໍຕ້ອງຮູ້ຈັກລ້ຽງຕົນເອງ ຫາອາຫານເພື່ອຊິກິນຕອນແລງນະ. ຜູ້ບາງຄົນກໍຈະຖືເຂົ້າຖືນ້ຳມາກິນຢູ່ນີ້ເລີຍທຸກຄົນນະ. ນີ້ແຫຼະ ແລະ ໂອເຄ ຕອນນີ້ກໍຊິໄປເອົາເຂົ້າທີ່ນ້ອງເພິ່ນໄດ້ມ້ຽນໄວ້ ວັນນັ້ນລະຊິໄປກິນເຂົ້າທຸກຄົນເລີຍນະ. ຕໍ່ໄປກໍຈະໄດ້ພາທຸກຄົນໄປເບິ່ງວິທີການກິນເຂົ້າປ່າເລີຍທຸກຄົນເລີຍນະ. ວິດີໂອນີ້ ອ້າຍເຄຈະເຮັດໃຫ້ທຸກຄົນໄດ້ເບິ່ງແບບຍາວໆເລີຍທຸກຄົນນະ. ກຳລັງຍ່າງຢູ່ຕອນນີ້. ອັນນີ້ມັນເປັນດອນໃຫຍ່ນະ. ເອົາ ທຸກຄົນເອີຍ ຫຼັງຈາກທີ່ນ້ອງເພິ່ນຊ້ອນກຸ້ງຊ້ອນປາອີ່ຫຍັງ ຕອນນີ້ນ້ອງເພິ່ນອາບນ້ຳ ຫຼິ້ນນ້ຳ ສະຫຼາຍເດີ. ອໍ ອັນນີ້ກໍປ່ອງເຮືອຄືກັນ ປ່ອງເຮືອຄືກັນທຸກຄົນ. ສະຫຼາຍເດີ ສະຫຼາຍເດີ. ອັນນີ້ແຫຼະ ອ້າຍເຄໄປຕະຫຼາດທາງເຮືອກໍຕ້ອງໄດ້ຂຶ້ນທາງນີ້ ເພາະວ່າມັນງ່າຍນະ. ຂຶ້ນຢູ່ຈຸດນັ້ນ ເລັງຂຶ້ນຈັກໄປພຸ້ນເລີຍ. ຜູ້ ທາງພຸ້ນກໍຈະແມ່ນເດັກນ້ອຍ. ນີ້ຄືປາ ໂອ້ໂຫ ພໍໄດ້ກິນຢູ່ທຸກຄົນນະ. ກຳລັງເດັດຜັກ ຜັກສີແກມ ກິນແກມກັບປາ ເດັດເອົາຍອດມັນ. ພາສາລາວຈັກເອີ້ນຍອດອີ່ຫຍັງທຸກຄົນ. ນີ້ພາສາອ້າຍເຄວ່າ ໄຮ່ ໄຮ່ນະ ກ້ອຍໄຮ່ ກ້ອຍໄຮ່ທຸກຄົນ. ຕ້ອງໄດ້ເອົາກ້ອຍໄຮ່ມາກິນກັບຂອງດິບ. ວ້າວ ສອງສາວກຳລັງລ້າງປາ. ປານ້ອຍນະ ກິນແຊບກວ່າປາໃຫຍ່. ຖ້າວ່າປາກາງກິນບໍ່ແຊບ. ນີ້ ສາເສີດ ສາເສີດ. ຫຼັງຈາກລ້າງແລ້ວແລ້ວ ຕອນນີ້ກໍຈະຢູ່ໃນຂັ້ນຕອນກິນເລີຍ. ຢູ່ໃນຂັ້ນຕອນກິນເລີຍ. ມາທຸກຄົນເອີຍ ກິນເຂົ້ານຳກັນທຸກຄົນເອີຍ. ມາ ມາ ມາ. ກິນກຸ້ງກໍບໍ່ດິບ ຖ້າວ່າກິນປານະດິບ. ອັນນີ້ນະກິນໄດ້ ບ່າວສາລີກັບກຸ້ງນະ ແຕ່ວ່າອັນນີ້ມັນກິນບໍ່ໄດ້ເດີ. ເອົ້າ. ເຫັນອີກໜຶ່ງບັນຍາກາດນະ. ມາ ມາ ຈະໂດຍ ໂດຍ ປາຢ່າງດຽວແຫຼະ ກາຊີລີນະ. ເອົາ ທຸກຄົນເອີຍ ຜ່ານໄປຫຼາຍນາທີນະທຸກຄົນເອີຍ. ຕອນນີ້ກະ 16 ໂມງແລ້ວເດ້ທຸກຄົນ 4 ໂມງນະ. ແຕ່ເຮົາກຳລັງກິນເຂົ້າ ກິນເຂົ້າກະຖືວ່າອີ່ມເປັນທີ່ຮຽບຮ້ອຍທຸກຄົນ. ແລ້ວກໍຊິໄປອາບນ້ຳຕໍ່ນະ. ຕອນນີ້ກຳລັງມ້ຽນເຄື່ອງຂອງຊິຂຶ້ນເຮືອນ. ສອງສາວເພິ່ນກຳລັງ ໂອ້ ກິນນ້ຳ. ຮະ? ຄຳຍາກ ໄປ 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 ໄປນີ້. ເອົາ ກິນເຂົ້າກະຖືວ່າອີ່ມນະທຸກຄົນ. ໂອ້ ໄປບາດນີ້ ນັ້ນແຫຼະ ເປົ່າລະ ໄນ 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 ດາຣາ. ຮະ? ປະລາໄນເລີ? ໝາກຕາປາ ເຂົາເຈົ້າວ່າແຊບ. ນີ້ຄືໝາກຕາປາທຸກຄົນ. ເອົາໆ ນ້ອງ ໝາກຕາປາ ປາໄຫຼມັດອາການີ້. ເອີຍ ກຸຍຊະໂມຍ ໂອ້ຍ ຊະໂມຍ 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 ໝົດ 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 ເກີຍຕິເລີຍ. ໝາກຕາປາ ປາໄຫຼມັດອາກາ ອີຫຍັງ ລະວັງໝາກເຜັດ ມັນຈະເຫ່ຍ ມັນຈະຕະເຫາະ. ງາມ. ກຳລັງຍ່າງຂຶ້ນເລີຍຕອນນີ້. ລັກໄດ້ບອດນີ້ເດ ສະລີ. ຄັນໄປ ຄັນໄປອາກາດຄຶມໆ ຢູ່ໃນຕະອາຈານນີ້. ຄັນອາກາດແບບຕູບໆ ໂອ້ຍ ສຸດຍອດ. ລຽນຕະເມົາ ລຽນຕະເມົາ ຕະນຸກ ຮະ ປະດັບ ປະດັບ ຕະນຸກ ຍອດໄດ້ ອູນຕອຍນີ້ ຕື່ມໆ ແລ້ວຕະ ຈ້າ. ນີ້ຍາມເດີປືດນີ້ ຄືວ່າຖືວ່າທັງຈະດີສຸດນີ້. ຕຸນກັບຕຸນກັນແຫຼະ. ເດັກນ້ອຍຫຼິ້ນແລ້ວເຂົາເຈົ້າເອົາໄວ້ໂຮມໄວ້ບ່ອນດຽວ ຄັກ. ເອົາ ທຸກຄົນເອີຍ ຕອນນີ້ກະສອງສາວເພິ່ນກຳລັງຍ່າງຂຶ້ນເຮືອນນະທຸກຄົນ. ໃນທີ່ສຸດກະເຮົາໄດ້ກິນປານີ້ແຫຼະທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະນະ. ການຫາຢູ່ຫາກິນຢູ່ໃນເຂດຊົນນະບົດນະ ແບບຫາໄດ້ກະງ່າຍໆນະ. ຊ້ອນກຸ້ງກະ 30 ນາທີກະໄດ້ ພໍໄດ້ທຸກຄົນເອີຍ. ນີ້ແຫຼະ ວິດີໂອນີ້ກະຖືວ່າເປັນວິດີໂອທີສອງນະທຸກຄົນເອີຍ. ມາຕໍ່ໃນວິດີໂອກ່ອນນະ ຖ້າວ່າທຸກຄົນໃຜທີ່ເຄີຍເບິ່ງວິດີໂອໄອ້ເຄຊຸດກ່ອນກະໜ້າຈະຮູ້ນະວິທີການ. ອັນນີ້ກະເໝືອນເດີມຫັ້ນແຫຼະທຸກຄົນເອີຍ. ເອົາ ທຸກຄົນເອີຍ ຂໍຂອບໃຈທຸກຄົນທີ່ຮັບຊົມ ແລະ ກົດໄລກົດແຊວິດີໂອນີ້ທຸກຄົນເອີຍ. ສຳລັບວິດີໂອນີ້ ໄອ້ເຄຈະຂໍໂຈະໄວ້ສ່ຳນີ້ກ່ອນທຸກຄົນ. ຢ່າລືມຕິດຕາມວິດີໂອໃໝ່ຕອນຕໍ່ໄປ. ບາຍບາຍທຸກຄົນ.